ແສນ ແສນ. ໂອ້ ສາວຊຳເໜືອນີ້ຂຸດໜໍ່ກໍບໍ່ເປັນນີ້. ເບິ່ງ. ໄດ້ແລ້ວ. ເຈົ້າ ສະບາຍດີ ມື້ນີ້ກໍມາພົບກັບສາວໂມເນາະ. ຫຼັງຈາກທີ່ສາວໂມຫ່າງຫາຍໄປດົນເຕີບ ມື້ນີ້ສາວໂມກໍຈະພາທຸກຄົນມາຫາໜໍ່ຂົມວ່າຊັ້ນ ເພາະວ່າຕອນນີ້ເຖິງລະດູການທີ່ເຂົາເຈົ້າພາກັນມາຫາໜໍ່ຂົມແລ້ວເນາະ. ຄວາມຈິງທາງຊຳເໜືອຂອງສາວໂມຫັ້ນ ເຂົາເຈົ້າຈະອອກຕັ້ງແຕ່ເດືອນ 1 ເດືອນ 2 ເດືອນ 11 12 ແລ້ວ ໜໍ່ຂົມຫັ້ນນະທຸກຄົນ. ແຕ່ວ່າຢູ່ທາງບ້ານຂອງບ່າວກຸນຫັ້ນ ລາວຈະອອກຊ້າແດ່ໜ້ອຍໜຶ່ງ ເພາະວ່າເຂົາເຈົ້າ ເຫດຜົນທີ່ອອກຊ້າ ສາວໂມຄິດວ່າຍ້ອນມັນຈະ ທາງນີ້ມັນຈະໜາວກວ່າທາງຊຳເໜືອເນາະ ເພາະວ່າທາງຊຳເໜືອຫັ້ນຈະເດືອນ 11 12 ກໍເລີ່ມໜາວແລ້ວ ສ່ວນທາງພີ້ຫັ້ນນະ ເດືອນ 1 ເດືອນ 2 ພີ້ລະເຂົາເຈົ້າຈັ່ງເລີ່ມໜາວ ມັນກໍເລີຍວ່າຈະອອກຊ້າກວ່າທາງຊຳເໜືອ ຫຼືທາງເຊີນລາ ທາງເຊີນລາ ທາງຈຸສາວໂມຮຽນຫັ້ນນະ ທາງນີ້ຈະອອກຊ້າກວ່າໜ້ອຍໜຶ່ງວ່າຊັ້ນ. ຕອນນີ້ສາວໂມກໍມາຮອດປ່າເປັນທີ່ຮຽບຮ້ອຍແລ້ວ ແຕ່ວ່າມັນຄືປ່າແຫ້ງໆ ບໍ່ຮູ້ວ່າເຂົາເຈົ້າຈະມາຫາກ່ອນສາວໂມຫຼືບໍ່ເນາະ. ເບິ່ງ ເຮົາໄປຕິດຕາມໄປພ້ອມໆກັນວ່າມັນຈະໄດ້ໜໍ່ຂົມບໍ່. ມື້ນີ້ສາວໂມກໍຈະມານຳຫຼານນ້ອຍ ແລະ ບ່າວກຸນ ແຕ່ຈັກບ່າວກຸນໄປໃສລະ ຫາຢູ່ ກໍຢູ່ໃກ້ບ້ານເຮົາ ບໍ່ໄກຈາກບ້ານເຮົາຫຼາຍປານເນາະ. ຕອນນີ້ທາງຫຼັງນີ້ກໍຈະແມ່ນປ່າໜໍ່ຂົມ ແລະ ປົນກັບປ່າໜໍ່ບົງເນາະ ເປັນໂຕຊຸມໆ ໂຕເປັນຊຸມທາງຫຼັງຫັ້ນຈະເປັນປ່າບົງ ແລະ ສ່ວນຊຸມຂອງໜໍ່ຂົມແທ້ ມັນຈະບໍ່ເປັນຊຸມປານໃດ ມັນຈະງອກໄປຕາມດິນຫັ້ນເນາະ. ແຕ່ວ່າມັນຍັງບໍ່ທັນມີຝົນເທື່ອນະທຸກຄົນ ຖ້າວ່າຟ້າຝົນຕື່ມຈັກລະດູເລີຍ ຫຼືວ່າຈັກເທື່ອເລີຍ ໜໍ່ເຮົາຄືຊິງອກຫຼາຍໆເນາະ. ໜ້ອຍໜຶ່ງກໍໃກ້ຈະຮອດບຸນປີໃໝ່ແລ້ວ ປີໃໝ່ລາວຫັ້ນນະ ປີໃໝ່ສັກ ບຸນປີໃໝ່ ບຸນສົງການເນາະ. ຖ້າຮອດໂຕນັ້ນຝົນລົງມາໃສ່ ມັນກໍຄືຈະມີຫຼາຍ ແຕ່ຕອນນີ້ກໍຄືຈະບໍ່ມີຫຼາຍປານໃດ. ເບິ່ງສາວໂມໄປຊອກເບິ່ງກ່ອນວ່າຈະມີບໍ່ເນາະ. ວ້າຍ ປ່າກໍຕຶບໆ ເລັກກົມໄປ ຮະ ທຸກຄົນ. ຕອນນີ້ສາວໂມກໍມາຊອກໄດ້ສັກພັກໜຶ່ງແລ້ວ ແຕ່ກໍບໍ່ໄດ້ນະ ສາວໂມບໍ່ໝານເດ້. ຫາໜໍ່ກໍຂຶ້ນກັບດວງເລີຍທຸກຄົນ ດວງສາວໂມບໍ່ໝານ ມັນຈະແຫ້ງໆທີ່ນີ້ ກໍແຫ້ງໆທີ່ນີ້ ມັນກໍເລີຍວ່າບໍ່ມີເນາະ. ເບິ່ງໄວ້ ມັນຍັງບໍ່ທັນອອກເທື່ອນະ ເພາະວ່າມັນບໍ່ທັນມີຝົນເນາະ ມັນກໍເລີຍວ່າບໍ່ອອກເທື່ອ. ແຕ່ວ່າສາວໂມເຫັນຮອຍເຂົາເຈົ້າເອົາຢູ່ນີ້ເນາະ ນີ້ ເຂົາເຈົ້າມາຂຸດກ່ອນເຮົາແລ້ວນີ້ ເຂົາເຈົ້າໄດ້ລວງໜຶ່ງຊິຢູ່ນີ້ ແຕ່ວ່າສາວໂມຄືຊິບໍ່ມີບຸນໄດ້. ທຸກຄົນ ເຮົາມາເບິ່ງວິທີການຫາໜໍ່ຂອງບ່າວໂມກຸນ ແລະ ອ້າຍມັງກອນລອງເບິ່ງເນາະ. ສະເພາະສາວໂມຊື່ຄືຊິບໍ່ໄດ້ກິນດອກທຸກຄົນ ສາວໂມຄືຊິບໍ່ມີຄວາມສາມາດ ເພາະວ່າສາວໂມບໍ່ເຄີຍຫາແບບນີ້ຈັກເທື່ອ. ອີກຢ່າງຄືວ່າມັນແຫຼະ ມັນບໍ່ທັນຝົນຕົກ ແລ້ວມັນກໍເລີຍວ່າບໍ່ທັນງອກເທື່ອເນາະ. ເຫັນແຕ່ໜໍ່ນ້ອຍໆໜຶ່ງສ່ຳນີ້ຊື່ ເບິ່ງແມ ຕາຍ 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 ອັນຕະລາຍຈິງໆ. ຂູດໄປອະ. ໄດ້ຂູດເຄຍໜ້າດິນ ແລ້ວກໍເຄຍໃບໄມ້ ຂູດໄປໝົດ. ຖ້າຈະລຳບາກປານນີ້ກໍໄປຊື້ກິນເຖາະ ແຕ່ເຮົາຕ້ອງມີຄວາມພະຍາຍາມອົດທົນເນາະ. ແລ້ວໜໍ່ໜຶ່ງເນາະ ອ້າຍມັງກອນຢູ່ໃສ? ຫ້ມັນແຫຼະ ໃຫ້ລະ ຢູ່ໃສລະ? ໂອ້ ນີ້ໆ ທຸກຄົນ ຕອນນີ້ບ່າວກຸນ ແລະ ອ້າຍມັງກອນກໍຫາໄດ້ໜໍ່ໜຶ່ງແລ້ວເນາະ ໜໍ່ໃຫຍ່ໆ ເບິ່ງນີ້ ອັນຕະລາຍສຸດ. ສາວໂມຫາບໍ່ໄດ້ເທື່ອ ຍັງ ສາວໂມຫາບໍ່ໄດ້ເທື່ອ ສາວໂມຄືຊິບໍ່ຫາຫຼາຍແຫຼະ ໃບມັນອອກຫຼາຍໆພຸ້ນ ສາວໂມຈຶ່ງວ່າໄປຫາເອົາແບບມັນງໍຂຶ້ນເລີຍ ແລ້ວເຮົາກໍຫັກເອົາ ຫັກເອົາ ຫັກເອົາຫັ້ນ ຄືຈະໄດ້ຢູ່ ຖ້າມາຂວັດມາເຄຍແບບນີ້ຄືຊິຍາກ. ຂວັດ ຍອມແພ້ໄວແທ້ ບໍ່ໄດ້ຍອມແພ້. ສູ້ຊົນສຸດທຸກຄົນ ສູ້ເພື່ອລູກເພື່ອເມຍ. ກ່ອນຈະໄດ້ແຕ່ລະໜໍ່ນີ້ ບໍ່ແມ່ນຂອງງ່າຍເລີຍ ໃນການຫາໜໍ່ຂົມນະ ເຮົາຕ້ອງໃຊ້ຄວາມອົດທົນ ແລ້ວກໍຄວາມພະຍາຍາມ ສູງ ໃນການຂວັດການເຄຍ ເພາະວ່າມັນອອກພົ້ນໜ້າດິນແຕ່ໜ້ອຍດຽວຈິດດຽວນີ້ ແລ້ວກໍບາງທີບ່ອນດິນມັນພອງໆໜ້ອຍໜຶ່ງ ເຮົາກໍຂຸດເບິ່ງແລ້ວຈຶ່ງເຫັນນະ ມັນບໍ່ໄດ້ມາໂດຍຄວາມບັງເອີນ ເພາະວ່າມັນຍັງບໍ່ຮອດລະດູເທື່ອ ມັນຍັງບໍ່ທັນໄດ້ຮອດລະດູອັນທີ່ມັນອອກຫຼາຍໆເທື່ອເນາະ ອັນນີ້ພຽງເລີ່ມຕົ້ນ ລະດູນີ້ພຽງລະດູການເລີ່ມຕົ້ນ ຫາຍາກຫາຊາໃນນີ້ແຫຼະ ມັນຈຶ່ງແຊບ ລາຄາກໍຄ່ອນຂ້າງສູງເນາະ. ຍາມນີ້ລາຄາສູງ ຍາມນີ້ ຍາມນີ້ເຂົາເຈົ້າຂາຍຢູ່ທ້ອງຕະຫຼາດໂລໜຶ່ງ 35 ພຸ້ນນະທຸກຄົນ ກໍສົມພໍແຫຼະ ກໍໃຫ້ສົມກັບລາຄາແຫຼະ ສ່ວນເຮົາຈຶ່ງຫາຫຼາຍແຕ່ລະອັນເນາະ ແຕ່ລະເມັດກໍ ໂທ້ໆໆໆ ເບິ່ງແມ ເບິ່ງອ້າຍມັງກອນຫຼານນ້ອຍຂອງບ່າວກຸນກໍຂວັດໆເຄຍໆສູ້ຊົນຢູ່ຫັ້ນລະທຸກຄົນນະ. ຈະເອທຸກຄົນ ຫຼັງຈາກທີ່ເຮົາໄປເຊາະມາ ເວລາກໍຄ່ອນຂ້າງຈະເນີນນານ ປະມານ 2-3 ນາທີ ແຕ່ວ່າສາວໂມຍັງບໍ່ມີຄວາມສາມາດໄດ້ຈັກໜໍ່ເທື່ອທຸກຄົນ ບ່າວກຸນໄດ້ສອງໜໍ່ນ້ອຍ ອ້າຍມັງກອນກໍຍັງບໍ່ທັນໄດ້ຈັກໜໍ່ເນາະ. ເຫັນໄໝ ທາງຫຼັງນີ້ມັນຈະເປັນປ່າທາງຫຼັງນີ້ ມັນກໍຄ່ອນຂ້າງຕຶບນະ ປ່າໜໍ່ຂົມນະ ເພາະວ່າມັນບໍ່ເປັນສຸມ ມັນຈະງອກໄປຕາມອັນຮາກຂອງມັນເລີຍ ໄປຕາມຂີ້ດິນຫັ້ນເລີຍ ບຸຍເລີຍ ຄານໄປ. ອີ ນີ້ທາງຫຼັງອັນສາວໂມກໍແມ່ນບ່າວກຸນເນາະ ອັນກອງກົ້ນຢູ່ຫັ້ນ ມີຄວາມພະຍາຍາມສູງໃນການຫາໜໍ່ຂົມຂອງເພິ່ນ. ສາວໂມກໍຈະມານັ່ງເປັນກຳລັງໃຈໃຫ້ເອົາ ເພາະສາວໂມບໍ່ຮູ້ແນວຊອກແລ້ວ ມັນຕຶບໂພດ ມັນຮ້ອນເດ້ ເປັນຕາກ້ອງທີ່ດີວ່າຊັ້ນຊະ. ທີ່ໃສເລີຍ ມື້ກີ້ບ່າວກຸນວ່າໄດ້ໜໍ່ໜຶ່ງແລ້ວເນາະ ຊິເບິ່ງ ສາວໂມໄປເອົາມາເບິ່ງ. ຢູ່ໃສໜໍ່ເກົ່າ? ໂອ້ ນີ້ ໜໍ່ກໍພິລຶກ ມັນຈະເປັນໜໍ່ເກົ່າແລ້ວນີ້ ມັນຈະເປັນກອງຂ້າງເປັນແນວນີ້ ຍັງບໍ່ທັນມີໜໍ່ໃຫຍ່ ໜໍ່ໃຫຍ່ໆເທື່ອເນາະ. ກໍເລີຍໃສ່ ໂອ້ ທຸກຄົນ ໃນການຫາໜໍ່ຂົມນີ້ ມັນບໍ່ແມ່ນເລື່ອງງ່າຍໆເນາະ. ຍາມລະດູນີ້ຕ້ອງແນມຄັກແນມແນ່ ເຄຍໃສ່ເຄຍວ່າລະຈຶ່ງເຫັນ. ຢູ່ໃສ? ຫັ້ນເດ້. ນີ້ໆ ມາເບິ່ງໃກ້ໆໄໝ? ມັນຈັ່ງຊີ້ນະ ນີ້ເຮົາເຄຍນະນີ້. ໂອ້ ເພິ່ນ ເຫັນໄໝ? ເຫັນ ແລ້ວ ດຽວຂຸດໃຫ້ເບິ່ງ. ບາງທີມັນກໍອອກຊ້ອນກັນເດ້ ແຕ່ອັນນີ້ໜ້າຈະບໍ່ຊ້ອນກັນດອກເນາະ ບໍ່ຊ້ອນກັນ ແຕ່ບໍ່ໃຫຍ່ປານໃດດອກ ໜໍ່ນ້ອຍເນາະ. ມັນປານ້ອຍເດ້ໂຕນີ້ນະ. ອ້າວ ແມ່ເຖົ້າມາເຮັດຫຍັງ? ເຮັດຫຍັງ? ອ້າວ ອ້າຍມັງກອນແລ່ນໄປຫາແມ່ເຖົ້າໄປ ໄປເອົາໂທລະສັບໄປ. ປີເຈົ້າໄກ່ໂທລະສັບເຈົ້າຈະໄປຢູ່. ໂອ້ຍ ໄດ້ແຕ່ໂຄນໜໍ່ມັນນີ້. ບ່າວກຸນບໍ່ຂຸດເອົາຈຳນີ້ທຸກຄົນ. ຄວາມຈິງຢູ່ໃນຕົ້ນມັນຍັງມີອີກນີ້. ແມ່ນ. ບ່າວກຸນໃຈຮ້ອນໂພດ. ນີ້ ໝຸ່ນໝົດແລ້ວນີ້. ອັນນີ້ຫວານໆເດ້ ຊີມເບິ່ງ ບ່າວກຸນ. ຫວານບໍ່ ຫຼືຂົມ? ຫວານ. ອໍ ໄປ ລວງໜຶ່ງ ລວງໜຶ່ງມາແລ້ວຕ້ອງມີລວງສອງເນາະ ທຸກຄົນເນາະ. ສູ້ຊົນສຸດ ຕອນນີ້ເປັນຝໍຄົນແລ້ວເດີ. ໂຕຍຸງ ໂຕຍຸງໂຕມົດຫຼາຍຫຼາຍ ກັດສາວໂມເມັດເບິ່ງແມ ຕີນກໍເຕັມ. ສົມພໍແຫຼະ ລາຄາມັນຈຶ່ງແພງທຸກຄົນ ມັນຫາດ້ວຍວິທີຢ່າງນີ້ນີ້ເອງ. ນະ ອ້າວ ທຸກຄົນ ຕອນນີ້ບ່າວກຸນກໍໝານອີກແລ້ວ ນີ້ເນາະ ມາເບິ່ງນີ້ ຢູ່ໃສ ຢູ່ໃສ ຢູ່ໃສບ່າວກຸນ? ຝົນມາຈິດໜ້ອຍໜຶ່ງຊື່ໆ ເບິ່ງ ທຸກຄົນ ຖ້າບໍ່ເບິ່ງແທ້ ບໍ່ເບິ່ງວ່າບໍ່ຮູ້ເລີຍວ່າແມ່ນໜໍ່ເນາະ. ອອກແຕ່ອັນປາຍແດງໆ ຄືປາກນົກ. ມາ ໜໍ່ນີ້ຂໍແກ້ມື. ເມື່ອກີ້ຂຸດອັນເພໄປ. ກ່ອນອື່ນໝົດຂໍເບິ່ງສີເກີບຂອງບ່າວກຸນກ່ອນເນາະ ຮູ້ສຶກວ່າທຸລັງທຸເລຈິງໆ ເບື້ອງໜຶ່ງແດງ ເບື້ອງໜຶ່ງຟ້າເນາະ. ໜ່ວຍເດ້ ໜ່ວຍຂອງເພິ່ນ. ມັນຄືອອກຊ້ອນກັນນີ້. ໂອ້ ໄດ້ສອງໜໍ່ຫວາ ບ່າວກຸນ? ໂອ້ ທຸກຄົນ ໜໍ່ໜຶ່ງ ໄດ້ສອງໜໍ່ ເປັນໜໍ່ຂວາງ ໜໍ່ໜຶ່ງໜໍ່ຂວາງ ໜໍ່ໜຶ່ງໜໍ່ຕັ້ງເນາະ. ບາງເທື່ອເຮົາຂຸດລົງຈະໄດ້ສອງສາມໜໍ່ພ້ອມກັນກໍມີນະ. ວັນນີ້ມື້ກີ້ລານອ້າຍມັງກອນນັ້ນ ຊອກແລ້ວແມ່ນບໍ່? ແມ່ນ ຄັນບໍ່ຕັ້ງໃຈຊອກແທ້ໆນີ້ບໍ່ເຫັນດອກ. ເອົາ ກ່ອນຈະໄດ້ມາແຕ່ລະໜໍ່ ໂອ້ ນີ້ອອກແຕ່ປາຍໜ້ອຍໜຶ່ງ ຄືປາກນົກນີ້ແມ່ນບໍ່? ແມ່ນແຫຼະ. ນີ້ ມາ ໂອ້ ຕອນນີ້ເຮົາກໍໄດ້ຮອດສີ່ໜໍ່ເປັນທີ່ລຽບຮ້ອຍ 100% ແລ້ວເນາະ. ພໍໄດ້ແກງແມ່ນບໍ່? ພໍໄດ້ແກງ. ຄັນມີແຕ່ສາວໂມກັບມັງກອນມາຫານີ້ ເປີອະ ຄືຊິບໍ່ໄດ້ຫຍັງດອກ ເຂົາບໍ່ຫານີ້. ໄປຢ້ຽມເບິ່ງຊື່ໆນີ້ ສາວໂມ ໄປຊອກຢ້ຽມເບິ່ງຊື່ໆ ບໍ່ໄດ້ຂວັດໄດ້ຂຽບຂະໜາດນີ້. ທຸກຄົນ ປາຍໜໍ່ມັນຈະອອກພໍປະມານເຮົາເຫັນຊັ້ນເນາະ. ຕາມການສັນນິຖານເບິ່ງຍອດມັນນີ້ຄືຊິໃຫຍ່ຢູ່. ເປັນຈັ່ງໃດສາວໂມ? ຮູ້ສຶກວ່າບໍ່ໂອເຄປານໃດ ເພາະສາວໂມຍັງບໍ່ໄດ້ຈັກໜໍ່ເທື່ອ. ສາວໂມຍັງບໍ່ຈວບຈັກໜໍ່ເທື່ອ. ມັນບໍ່ງ່າຍເລີຍແມ່ນບໍ່? ມັນບໍ່ພົບບໍ່ພໍ້. ເຫັນຄົນອື່ນຫາຄືແຕ່ງ່າຍໆເນາະ. ບາດເຮົາບໍ່ເຄີຍ ເຮົາບໍ່ຊ່າງ ແລ້ວມາຫາແລ້ວຄືແຕ່ຍາກແມ່ນບໍ່? ມັນຄືບໍ່ພໍ້ ບໍ່ຫາງ່າຍຄືກັບຊອກຫາຮັກແທ້ທຸກຄົນ. ມັນກໍຫາຍາກຄືກັບຮັກແທ້ຫັ້ນແຫຼະ ຮັກແທ້ກໍຫາຍາກຄືກັນ. ສາວໂມນີ້ຮູ້ສຶກແນວໃດມື້ນີ້ ເມື່ອຍບໍ່? ຮູ້ສຶກວ່າກ້າວຂາບໍ່ອອກ ເພາະວ່າປາຕຶບໂພດ ໄດ້ຄານໄປເຖາະ. ຫຼັງຈາກທີ່ບໍ່ໄດ້ເຂົ້າພູເຂົ້າປ່າມາເປັນເວລາຫຼາຍເດືອນຫຼາຍປີເນາະ ສາວໂມເນາະ. ຫຼາຍເດືອນກໍໄດ້ ຫຼາຍປີແທ້ກໍ. ເອົາ ຈັບ ດຽວຈະຂຸດໃຫ້ເບິ່ງ. ລອງຂຸດເບິ່ງກ່ອນ ໜໍ່ນີ້ຄືຊິໃຫຍ່ຢູ່. ຫາງນີ້ ໂອ້ ໃຫຍ່ເດ້. ໜໍ່ແບບນີ້ນີ້ຈະເປັນໜໍ່ສັ້ນ ຄັນໜໍ່ສັ້ນລະມັນຈະໃຫຍ່ ໃຫຍ່ອຸບລຸບຮຸບ. ນີ້ຂຸດໃຫ້ FC ໄດ້ເຫັນເນາະ. ດຽວຈະຂຸດລົງເລິກໆໃຫ້ FC ມາເບິ່ງກັນວ່າ ໜໍ່ເວລາມັນຢູ່ໃຕ້ດິນຫັ້ນ ມັນຢູ່ແນວໃດ ມັນຕິດຮາກຕິດຫຍັງຢູ່. ແຕ່ເພິ່ນກໍໄປຢູ່ທາງໂຕ. ບ່າວກຸນໝານເຖີ ໄປຫຼິ້ນສາວກໍໝານແບບນີ້. ແມ່ນລະ. ເຖິງໜ້າຕາບໍ່ຫຼໍ່ແຕ່ວ່າໝານ. ແລ້ວກໍ ໂອ້ ເຂົ້າໃນອີກແລ້ວ ເບິ່ງແມ ເພາະແມ່ນໜໍ່ງາມແລ້ວວ່າ ເອົ້າ ມັນບໍ່ໄດ້ຫົວມັນນີ້ ເອົາຍາກ. ບ່າວກຸນໃຈຮ້ອນໂພດນາ ບໍ່ຂຸດລົງໃນໆ ມັນສຽມບໍ່ດີນີ້ ບໍ່ຊ່າງຊິຂຸດນີ້. ສຽມກໍເລາະຖອນອອກຕະຫຼອດ. ຄັນບໍ່ຊັ້ນມັນກໍຕ້ອງໄດ້ປະມານນີ້ ແຕ່ກໍໜ້ອຍໜຶ່ງຊິນີ້ ເບິ່ງແມ ຍ້ອນມັນເປັນໜໍ່ເກົ່າເດ້ ແລ້ວກໍເປັນແນວນີ້. ໂອ້ຍ ທຸກຄົນ ບ່າວກຸນເຫັນອີກໜໍ່ໜຶ່ງແລ້ວ ສອງຄົນຫຼານນ້ອຍພ້ອມຂຸດ. ໃນເພິ່ນມີອີກໜໍ່. ມາໆ ຊວນກັນ. ໂອ້ ມາຝາກຫຼານ. ມີໜໍ່ລູກມັນທຸກຄົນ ເຂົາເອີ້ນໜໍ່ລູກໜໍ່ແມ່ເນາະ. ອັນນີ້ງາມ ເອົາ ອີກເທື່ອລະ. ຍັງໜໍ່ລູກມັນເນາະ. ຄັນບໍ່ຊັ້ນມັນຊິອອກສອດແບບນັ້ນ. ສ່ຳກັບຂຸດຈີນາຍເລີຍ. ໂອ້ ໜໍ່ລູກມັນ ນີ້ກໍມີຫຼານອີກ ມີລູກທັງມີຫຼານ. ຫາຕາມແຄມຮົ້ວນີ້ຈັ່ງໄດ້ ເພາະວ່າຕາມແຄມຮົ້ວນີ້ມັນຈະບໍ່ຕຶບຫຼາຍ ນ້ຳໝອກຍາມເຊົ້າມັນຈະຕົກລົງ ແລ້ວກໍເຮັດໃຫ້ອາກາດຊຸ່ມຊື່ນໜ້ອຍໜຶ່ງເນາະ ເພາະບໍ່ຕຶບ. ກາງປ່າແທ້ໆມັນຈະຕຶບຫຼາຍ ມັນກໍເລີຍວ່າຍັງບໍ່ທັນອອກເທື່ອ. ເຈີອີກແລ້ວ ເຈີອີກແລ້ວ ເຈີຂອງດີອີກແລ້ວທຸກຄົນ. ເຫັນແຕ່ກອງກົ້ນຢູ່. ໂອ້ ສາວໂມກໍເຫັນໜ້ອຍໜຶ່ງທຸກຄົນ ຈະເລີນພອນຍາດໂຍມແລ້ວ. ນີ້ ໂຕ ຈະເລີນພອນຍາດໂຍມທີ່ມາເຂົ້າເບິ່ງ ທີ່ມາເຂົ້າເບິ່ງນີ້ ນ້ອຍໆ ສ່ຳໂປ້ມືໂທ້ຍ. ເສຍປະໄວ້ ນ້ອຍໆ ສ່ຳກັບໂປ້ມືໂທ້ຍ ທຸກຄົນ. ວ່າກຸນກໍເຫັນອັນໜຶ່ງ ຢູ່ນັ້ນ ສ່ຳດວງນີ້ ມາຂຸດນະ ໄມ້ໝົກກຸນ ມາຂຸດໜໍ່ສາວໂມເຫັນເບິ່ງ. ວ່າໃນການຫາໜໍ່ມັນຕ້ອງໃຊ້ຄວາມພະຍາຍາມສ່ຳໃດຫັ້ນນະ. ນີ້ເຫັນອີກແລ້ວທຸກຄົນ ຕຸ້ຍນີ້ ທຸກຄົນນີ້ ເຫັນບໍ່ທຸກຄົນນີ້ ເຫັນບໍ່? ມາເຮີ້ຍ ສາວໂມຂຸດລອງເບິ່ງດູ. ມາຂຸດລອງເບິ່ງແມ່ ເບິ່ງເທື່ອຊິໝານເນາະ. ນີ້ ແລ້ວກໍຢູ່ບ່ອນນີ້ໜໍ່ໜຶ່ງ ເຫັນບໍ່ທຸກຄົນ? ຄືສົບນົກໜ້ອຍ. ໂອ້ ນີ້ຄູ່ກັນເລີຍ ນີ້ທຸກຄົນ. ໂອ້ ອັນນີ້ຄູ່ກັນເລີຍເວີຍ ຄັນບໍ່ເຄຍບໍ່ເຫັນເດ້ນີ້. ເຄຍແທ້ເຄຍວ່າຈຶ່ງເຫັນເດ້ນີ້. ນີ້ ບໍ່ໄດ້. ຂຸດໜໍ່ເປັນນີ້ດາ ເຄີຍຂຸດຢູ່ອະ. ບໍ່ໄດ້ປະໝາດເດີ ຖາມຊື່ໆ ເຄີຍຂຸດຢູ່ອະ. ອ້າວ ທຸກຄົນ ໜໍ່ຫຼືວ່າຮາກມັນນະ? ເປັນຮາກ. ອ້າຍ ໄມ່ຈິງ. ເອົາຕົວນີ້ກ່ອນ. ເອົາແລ້ວເນາະ. ແຂງກະລະ. ມັນເປັນໄມ້ ກໍຕັດນັ້ນຢູ່ຫັ້ນເນາະ. ຫຍັບຂຶ້ນເທິງໜ້ອຍໜຶ່ງ. ໂອ້ ໂອ້ ສາວຊຳເໜືອນີ້ຂຸດໜໍ່ກໍບໍ່ເປັນນີ້. ເບິ່ງ ນີ້ຊິກວ່າ ນີ້ ໄດ້ແລ້ວ. ອໍ ເຕັນ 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 ເຕັນ. ສາວຊຳເໜືອນີ້ຂຸດໜໍ່ກໍບໍ່ເປັນ. ເບິ່ງອັນນີ້ ຈັບກ້ອງຈະຂຸດໃຫ້ເບິ່ງນີ້ນະ. ໃໝ່ມາຄຸນເລີ່ມຂຸດໜໍ່ ສອງອ້າຍນ້ອງ. ໂອ້ ສາມ ສາມລະ ສາມໜ່ວຍ ໜຶ່ງໜ່ວຍ. ຢູ່ໃສອັນທີສາມ? ອັນທີສາມນີ້ນ້ອຍໆຢູ່ນີ້ ປາກມັນໃຫຍ່ເດ້. ໂອ້ ໄດ້ແລ້ວສາມອັນ. ເດ້ທຸກຄົນ ເຮົາ ຈຸມນີ້ເຮົາໄດ້ສາມອັນເນາະ. ໃກ້ແລ້ວ ໃກ້ແລ້ວ ໃກ້ຈະໝານແລ້ວທຸກຄົນເອີຍ. ໃກ້ຈະໄດ້ໝໍ້ແກງແລ້ວ. ແຕ່ສາວໂມຍັງບໍ່ທັນເປັນກິນເທື່ອເນາະ ສາວໂມຍັງຄະລຳ. ສິ່ງໃດທີ່ເຮົາໄດ້ມາຍາກໆ ເຮົາຈຶ່ງຈະຮູ້ເຖິງຄຸນຄ່ານະ ຮູ້ຈັກຮັກສາ. ດຽວນີ້ເຈີແລ້ວສອງໜໍ່. ທຸກຄົນ ພົບພໍ້ອີກແລ້ວສາມໜໍ່. ມານີ້ ຈະເອົາມາໃຫ້ເບິ່ງໃກ້ໆນີ້ ຈະໃຫ້ມາເບິ່ງໃກ້ໆເນາະ. ມັນອອກຍອດມາແບບນີ້ແຫຼະ ໂຄ້ງໆນີ້. ອັນໃດຫາຍາກຈຶ່ງເຫັນຄຸນຄ່າມັນເນາະ ບໍ່ແມ່ນທຳມະດາ. ແລ້ວກໍມັນຫຍັບລົງມານີ້ອີກ ເຫັນອີກອັນໜຶ່ງນີ້ ເປັນແນວນີ້ແຫຼະ. ດຽວຈະລອງຂຸດແລ້ວອອກມາໃຫ້ເບິ່ງວ່າມັນໃຫຍ່ນ້ອຍສ່ຳໃດເນາະ. ນີ້ ໄດ້ແລ້ວ. ເຮົາລ່ອນແກງແລ້ວເນາະ ຕອນນີ້ເນາະ ມີແຕ່ຍັງບໍ່ທັນລ່ອນຕົ້ມຊື່ໆ. ທຸກຄົນ ຕອນນີ້ບ່າວກຸນໄດ້ເຫັນຫຼາຍໆເນາະ ເຮົາໄປເບິ່ງນຳບ່າວກຸນກັນເລີຍ ວ່າຈະຫຼາຍສົມຄຳລ່ຳລືບໍ່. ຢູ່ໃສເດ້ຜູ້ບ່າວ? ນີ້ເດ້ ເຫັນສອງແລ້ວເດ້. ຢູ່ໃສເດ້ຜູ້ບ່າວ? ນີ້ ໂອ້ຍ ນີ້ເດ້ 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 ພີ່ນ້ອງເດ້. ແຖວນີ້ມັນຊຸ່ມເດີ ກໍເລີຍເອົາ. ມັນບໍ່ກ່ຽວ ມັນກ່ຽວ ຢູ່ໃສກໍອອກ ຕ່າງແຕ່ວ່າເຮົາບໍ່ຫາຊື່. ບໍ່ແມ່ນ ຮອດວັນທີ່ເຮົາຈະຫາ ເບິ່ງ ອັນນີ້ໂຟກັສທີ່ເກີບໄມ້ໝົກກຸນເດີທຸກຄົນ. ຄ້າງ ບໍ່ມີເງິນ ຄືຂຸດຍາກແທ້ວະ. ເພາະວ່າເງິນນັ້ນເດືອນຂອງໄມ້ໝົກກຸນໄປຊື້ອັນນົມລູກໝົດລະ ຕົວເອງກໍເລີຍໄດ້ຊື້ເກີບອັນຂີ້ ເກີບຄົນລະສີ. ຂຸດຍາກຂຸດຊາໜຶ່ງ. ລູກກິນນົມຫຼາຍໂພດ ທັງນົມທັງແພມເພີດ. ໂອ້ຍ ເກືອບສວຍແລ້ວ. ນາທີ ນະຈຸດໆນີ້ ເຮົາກໍຈະມາໃຫ້ທຸກຄົນເບິ່ງວ່າການທີ່ໄມ້ໝົກກຸນຫາໜໍ່ຫັ້ນໄດ້ຫຼາຍສ່ຳໃດ ເພາະວ່າສາວໂມໄດ້ແຕ່ໜໍ່ດຽວ ກະນັ້ນແມ່ນໄມ້ໝົກກຸນໄດ້ໝົດເນາະ. ສ່ວນຫຼັງມັງກອນເຮົາກໍບໍ່ໄດ້ ສາວໂມຈະຖອກໃຫ້ທຸກຄົນເບິ່ງເລີຍ. ແທນ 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 ແທນ. ໂອ້ ຫຼາຍໆສຸດ ກໍໄດ້ຢູ່ເດ້ເນາະ. ໜໍ່ໃນ ໜໍ່ໃຕ້ດິນໝົດ ອັນແຊບໆໝົດນີ້ນະ. ມີແຕ່ໜໍ່ໃຕ້ດິນໝົດນີ້ ໜໍ່ເຂົາຄວາຍເຂົາງົວໝົດ. ນີ້ທຸກຄົນ ນີ້ ເທນ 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 ເທນ. ອັນນີ້ກໍຈະແມ່ນຝີມືຂອງໄມ້ໝົກກຸນ ບໍ່ແມ່ນ ຂີ້ມື ຂີ້ມືຂອງໄມ້ໝົກກຸນເປັນຄົນ ສີມື ສີມື ຂໍໂທດຂໍອະໄພເວົ້າຜິດເນາະ. ນີ້ຈະແມ່ນສີມືຂອງມາຍມຸກຸນເປັນຄົນຫານັ້ນເອງເນາະ ຫາມາໄດ້ດ້ວຍຄວາມອົດທົນຢ່າງສູງທີ່ສາມາດໄດ້ຫຼາຍປານນີ້ເນາະ ເພາະສາວໂມໄດ້ແຕ່ໜໍ່ນ້ອຍໆດຽວ ສາວໂມບໍ່ມີຄວາມອົດທົນຫຼາຍເທົ່າມາຍມຸກຸນເນາະ ເພາະສາວໂມບໍ່ເຄີຍຫາ ແລະ ສ່ວນມາຍມຸກຸນຫັ້ນ ລາວເຄີຍຫາມາຕັ້ງແຕ່ຕອນນ້ອຍໆ ຕັ້ງແຕ່ຕອນສ່ຳອັນຫຼານມັງກອນເຮົາຫັ້ນ ເພິ່ນວ່ານະ ເພິ່ນກໍເລີຍມີປະສົບປະການຫຼາຍໃນການຫາໜໍ່ຂົມວ່າຊັ້ນຊະ. ສ່ວນສາວໂມແທ້ກໍຄັ້ງແລກແຫ່ງໝານໃນການມາຫາໜໍ່ຂົມຢູ່ທາງບ້ານມາຍມຸກຸນເນາະ ກໍຈະປະມານນີ້ທຸກຄົນ. ທ້າຍນີ້ ສາວໂມກໍຈະຂໍໃຫ້ທຸກຄົນຝາກກົດໄລກົດຕິດຕາມໃຫ້ສາວໂມ ແລະ ບ່າວມຸກຸນເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປຂອງພວກເຮົານັ້ນເອງ. ໄປ ທ້າຍນີ້ໂມກໍຂໍກ່າວຄຳວ່າສະບາຍດີ ບາຍບາຍ.